ບາຍດີເດີພີ່ນ້ອງ, ມື້ນີ້ຖືວ່າເຮົາຈະມານັ່ງຢູ່ທີ່ນີ້ເນາະ, ຍິງເລນພີ່ນ້ອງເອີຍ, ມີກໍບັກໄຮສຸກຢູ່ນີ້ພີ່ນ້ອງເອີຍ. ຖືວ່າເຮົາກໍມາຮອດທີ່ນີ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເຮົາມາເບິ່ງນຳກັນ ເຮົາມາເຝົ້ານຳກັນວ່າຈະມີຕົວນົກບໍ່. ແຕ່ແຖວນີ້ນີ້ບໍ່ມີຕົວນົກນີ້ພີ່ນ້ອງເດີ ມີແຕ່ຕົວເລນເນາະ, ມີຕົວເລນກໍມີນ້ອຍໂຕເນາະພີ່ນ້ອງເນາະ, ປະມານນັ້ນເນາະພີ່ນ້ອງເນາະ. ພີ່ນ້ອງ ມີຕົວເລນພີ່ນ້ອງ. ພີ່ນ້ອງເອີຍ ຕົກແລ້ວພີ່ນ້ອງເອີຍ. ໄປ ໄປເກັບໄປ. ນີ້ພີ່ນ້ອງ ໄດ້ແລ້ວພີ່ນ້ອງເອີຍ. ໂອ້ ເປັນຕົວຜູ້ພີ່ນ້ອງເອີຍ ຕົວເລນພີ່ນ້ອງເອີຍ. ຍິງເຂົ້ານີ້ເລີຍພີ່ນ້ອງ ເຂົ້ານີ້ຊອດນີ້ເລີຍພີ່ນ້ອງເອີຍ ເຂົ້າດ້ານນີ້ຊອດນີ້ເລີຍພີ່ນ້ອງເອີຍ. ສຸດຍອດເລີຍພີ່ນ້ອງເອີຍ. ໂອເຄ ຍິງຢູ່ເທິງນີ້ພີ່ນ້ອງ ຕົກລົງເຕີຫັ້ນ ໄປເກັບໄດ້ພີ່ນ້ອງ. ບໍ່ມີແລ້ວພີ່ນ້ອງເອີຍ ກັບກ່ອນ. ປານນີ້ເຮົາຈິໄປຊອກອັນນ່າ ຍິງເລນອີກ ເລນກິນໝາກກໍເດີພີ່ນ້ອງເດີ ຍາມນີ້ເດີ ຈະກິນໝາກກໍພີ່ນ້ອງ. ກຽມແລ້ວກໍໄປພ້ອມກັນພີ່ນ້ອງເນາະ. ເຮົາໄປນຳກັນວ່າຈະໄດ້ຍິງຫຼືບໍ່. ພີ່ນ້ອງເອີຍ ພີ່ນ້ອງ ເລັນກິນໝາກກອບ ພີ່ນ້ອງເອີຍ. ໄດ້ໂຕທີສອງແລ້ວພີ່ນ້ອງເອີຍ. ໂອ້ ໂຕນີ້ເກືອບວິດເລີຍໂຕນີ້ ເທົ່ານີ້ເລີຍພີ່ນ້ອງ. ມັນກິນໝາກກໍນີ້ພີ່ນ້ອງ ເລັນກິນໝາກກໍພີ່ນ້ອງເອີຍ. ໄດ້ໂຕໜຶ່ງຍິງກິນໝາກກໍໄຮພີ່ນ້ອງ ໂຕນີ້ເປັນໂຕທີສອງທີ່ວ່າຍິງກິນໝາກກໍພີ່ນ້ອງເອີຍ. ມາຮອດນີ້ກໍຖືວ່າເປັນຕອນສວຍພີ່ນ້ອງເອີຍ ມາຈອບເບິ່ງກໍຍັງມີຕົວເລັນກິນຢູ່ ກໍເລີຍຍິງໄດ້ອີກໂຕທີສອງ ແລ້ວກໍເຮົາກໍຈະກາຍໄປສວນງົວ ປະມານວ່າ 2 ໂມງ ເຮົາຈະມາເຝົ້າກໍໝາກກໍນີ້ອີກ ຈັກໜ້ອຍເຮົາຈະເອົາເລັນໄປປີ້ງກິນຢູ່ສວນງົວພີ່ນ້ອງ. ອ້າວ ພີ່ນ້ອງ ຖືວ່າເຮົາກໍມາຮອດທີ່ສວນງົວແລ້ວພີ່ນ້ອງເອີຍ ກຳລັງປີ້ງເລັນພີ່ນ້ອງເອີຍ ປີ້ງເລັນກິນພີ່ນ້ອງ. ຖືວ່າຄົນຫາກິນຕາມປ່າ ບໍ່ໄດ້ເກັບວິດີໂອເນາະ ບໍ່ໄດ້ເກັບຄລິບ ເວລາທີ່ຍ່າງມານຳທາງ ເວລາທີ່ກຳລັງຄົວເລັນເນາະ ກໍຂໍໃຫ້ພີ່ນ້ອງຈົ່ງອາໂທດອາໄພນຳ. ຖືວ່າຮອດຂັ້ນຕອນປີ້ງແລ້ວພີ່ນ້ອງເອີຍ ປີ້ງແລ້ວຈັກໜ້ອຍກໍຊິກິນພີ່ນ້ອງເອີຍ. ຖືວ່າຕອນນີ້ກໍ 11 ໂມງພີ່ນ້ອງເອີຍ 11 ໂມງເຄິ່ງພີ່ນ້ອງ ກຳລັງປີ້ງກໍໃກ້ໆທີ່ຈະສຸກແລ້ວພີ່ນ້ອງເອີຍ. ກິນແບບນີ້ແຫຼະຈັ່ງແຊບພີ່ນ້ອງ. ຄັກໆ ພີ່ນ້ອງເອີຍ ກິນແບບທຳມະຊາດ ທຳມະຊາດເດີພີ່ນ້ອງເດີ ກິນແບບບໍ່ມີສານເຄມີເດີພີ່ນ້ອງເດີ. ແບບນີ້ນີ້ຫາຍາກເດ້ພີ່ນ້ອງ. ໜ້າຈະແຊບ ຈະແຊບພີ່ນ້ອງເອີຍ. ພີ່ນ້ອງເອີຍ ຫາເຂົ້າກິນກ່ອນພີ່ນ້ອງເອີຍ. ເປັນແນວໃດເນາະ? ຄືນີ້ເລີຍພີ່ນ້ອງ ອາຫານນີ້ ອາຫານຂອງເຮົານີ້ໜ້າຈະສຸກແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ຫອມດີ ຫອມດີພີ່ນ້ອງເອີຍ ສຸດຍອດເລີຍ. ເອົາ ມາເດີພີ່ນ້ອງເດີ ນີ້ ຂອງດີນີ້ ທອດກ່ອນພີ່ນ້ອງເອີຍ ທອດປາໄວ້ນີ້ກ່ອນ ໄວ້ປີ້ງນີ້ ເອົາໄວ້ບາດໃໝ່ ນ້ຳດີ ມີນ້ຳໄດ໋ມື້ນີ້ນະ ມື້ນີ້ກໍກັບຄືນກິນເຂົ້າອາບນ້ຳຄືເກົ່າພີ່ນ້ອງເອີຍ. ຢູ່ນຳໄຮ່ນຳນານີ້ກໍກິນຕາມເປັນຕາມເກີດພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພນະພີ່ນ້ອງເນາະ. ເອົານ້ຳຊື້ກ່ອນ ໄວ້ ເຕັມແທ້. ອັນນີ້ກໍຄືໝາກແຕງພີ່ນ້ອງເອີຍ ຜ່າເຄິ່ງໜຶ່ງພີ່ນ້ອງເອີຍ. ອັນນີ້ແມ່ນເຂົ້າອາບນ້ຳພີ່ນ້ອງເອີຍ. ອັນນີ້ແມ່ນປີ້ງນີ້ນະເຈົ້າ ນີ້ ກິນສອງໂຕພີ່ນ້ອງເນາະ ມື້ນີ້ເນາະ. ຊິມກ່ອນເດີ. ມາເດີ ກິນນຳກັນເດີພີ່ນ້ອງເດີ. ແຊບອີ່ຫຼີພີ່ນ້ອງເອີຍ ອະລ່ອຍຈິງໆເລີຍ. ຕາຍ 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 ຕາຍ. ຂົມເດ້ພີ່ນ້ອງເອີຍ. ແຊບ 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 ແຊບ. ກິນແບບນີ້ພີ່ນ້ອງ ແບບທຳມະຊາດ ທຳມະຊາດພີ່ນ້ອງ. ສຸດຍອດເລີຍພີ່ນ້ອງ.